ການຜະລິດຫັດຖະກຳຈັກສານຂອງພໍ່ແມ່ປະຊາຊົນ, ໂດຍສະເພາະກໍແມ່ນປະຊາຊົນຢູ່ທາງບ້ານນາໂນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຈຳນວນ40% ໄດ້ຖືເອົາຫັດຖະກຳຈັກສານເປັນອາຊີບຫຼັກ, ເຊິ່ງສາມາດຜະລິດສິນຄ້າໄດ້ 100 ຫາ 200 ໜ່ວຍຕໍ່ຮອບ ແລະ ສ້າງລາຍຮັບໃຫ້ແກ່ຄອບຄົວ ສະເລ່ຍ 3 ລ້ານກີບຕໍ່ເດືອນ. ຫັດຖະກຳຈັກສານບ້ານນາໂນ ເມືອງໄຊເສດຖາ ນະຄອນຫຼວງວຽງຈັນ ແມ່ນເປັນອາຊີບດັ້ງເດີມຂອງປະຊາຊົນໃນເຂດດັ່ງກ່າວ ທີ່ມີຄວາມເປັນມາແຕ່ດົນນານ, ສືບທອດຈາກຮຸ່ນປູ່ຮຸ່ນຍ່າ ສູ່ຮຸ່ນພໍ່ແມ່ມາຮຸ່ນລູກຫຼານ. ປັດຈຸບັນປະຊາຊົນບ້ານນາໂນມີທັງໝົດ 400 ກວ່າຄອບຄົວ, ໃນນັ້ນ 40% ໄດ້ຖືເອົາຫັດຖະກຳຈັກສານເປັນອາຊີບຫຼັກ. ຜະລິດຕະພັນຈັກສານຫຼັກໆແມ່ນມວຍໜຶ້ງເຂົ້າ, ນອກນັ້ນກໍມີຜະລິດຕະພັນອື່ນໆຕາມການສັ່ງຊື້ຂອງລູກຄ້າ. ປີ 2021 ຄອບຄົວທີ່ເຮັດຫັດຖະກຳຈັກສານຈຳນວນ 28 ຄອບຄົວ ໄດ້ຮັບທຶນກູ້ຢືມຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຫຼື ທສວ ຜ່ານສະຖາບັນການເງິນຈຸລະພາກທີ່ຮັບເງິນຝາກປະຕູຄຳ ລວມມູນຄ່າ 140 ລ້ານກີບ. ຄອບຄົວຮັບເງິນຕ່ຳສຸດ 2 ລ້ານກີບ, ສູງສຸດ 9 ລ້ານກີບ ໃນອັດຕາດອກເບ້ຍ 1% ຕໍ່ເດືອນ ຫຼື 12% ຕໍ່ປີ, ເພື່ອເປັນທຶນໝູນວຽນຊື້ວັດຖຸດິບຜະລິດສິນຄ້າ ເປັນຕົ້ນແມ່ນ ໄມ້ໄຜ່, ເຊືອກ, ຫວາຍ ແລະ ອື່ນໆ. ກ່ອນໄດ້ຮັບທຶນຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ແມ່ນໄດ້ນຳໃຊ້ທຶນຕົວເອງ ແລະ ກູ້ຢືມເງິນນຳກອງທຶນບ້ານ ໃນອັດຕາດອກເບ້ຍ 2 ຫາ 2.5% ຕໍ່ເດືອນ, ແຕ່ກໍຍັງພົບຄວາມຫຍຸ້ງຍາກດ້ານທຶນຮອນ, ຂາດສະພາບຄ່ອງ, ຕ້ອງຜະລິດສິນຄ້າຂາຍໄດ້ຮັບເງິນກ່ອນ ຈຶ່ງສາມາດຊື້ວັດຖຸດິບມາຜະລິດໃໝ່ໄດ້ ແລະ ຜົນຜະລິດກໍໄດ້ໜ້ອຍ, ສາມາດຜະລິດໄດ້ພຽງ 30 ໜ່ວຍຕໍ່ການຂາຍໜຶ່ງຮອບ. ພາຍຫຼັງທີ່ໄດ້ຮັບທຶນຈາກກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ເຮັດໃຫ້ມີສະພາບຄ່ອງຫຼາຍຂຶ້ນ, ມີທຶນໝູນວຽນເກັບຊື້ວັດຖຸດິບໄວ້ຜະລິດສິນຄ້າໄດ້ເພີ່ມຂຶ້ນຈາກເມື່ອກ່ອນ, ເຊິ່ງສາມາດຜະລິດສິນຄ້າໄດ້ 100 ຫາ 200 ໜ່ວຍຕໍ່ຮອບ ແລະ ກໍສາມາດຜະລິດໄດ້ເປັນປະຈຳບໍ່ຂາດຊ່ວງ, ສ້າງລາຍຮັບໃຫ້ແກ່ຄອບຄົວສະເລ່ຍ 3 ລ້ານກີບຕໍ່ເດືອນ.